ເອົາ ກໍຖືວ່າສະບາຍດີ ສະບາຍດີເດີນ້ອງໆທຸກຄົນເນາະ. ມື້ນີ້ມາພົບມາພໍ້ກັບຊ່ອງຈານຕວນ ສອນຄະນິດສາດເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ຈານຕວນຈະມາສອນຄະນິດສາດພາກແກ້ບົດຝຶກຫັດບົດທີ 2 ໃນວິຊາຄະນິດສາດຊັ້ນ ມ.4 ເນາະ. ຄລິບກ່ອນແມ່ນກໍຈະຮອດຂໍ້ທີ 10 ເນາະ. ມື້ນີ້ຈະມາຕໍ່ຂໍ້ທີ 11 ເນາະ. ກ່ອນຈະໄປຊົມຄລິບ ຢ່າລືມຝາກນ້ອງໆເນາະ ຫຼືວ່າທ່ານຜູ້ຊົມທຸກທ່ານເນາະ ຝາກກົດໄລກົດແຊກົດຕິດຕາມໃຫ້ຊ່ອງຈານຕວນເດີເນາະ. ຂໍຂອບໃຈເນາະ. ບໍ່ຫຍັງຫຼາຍຢ່າຫ່າງເນາະ. ມື້ນີ້ກໍສຽງກໍຊິລົບກວນແດ່ເດີນະເນາະ ເພາະວ່າເປັນງານບຸນຊ່ວງເຮືອເນາະ. ຈານຕວນຈະມາສອນໃຫ້ນ້ອງຮຽນກັນເລີຍເນາະ. ເອົາໄປຮຽນເລີຍເນາະ. ຂໍ້ທີ 11 ນີ້ 2x ບວກ 3 ສ່ວນກັບ x ກຳລັງ 2 ຄູນກັບ x ສ່ວນກັບ 2x ບວກ 3 ຄູນກັບ 3 ສ່ວນກັບ x ເນາະ. ອັນນີ້ແມ່ນການຄູນເລກສ່ວນເນາະ ແຕ່ວ່າຄູນສຳນວນ ຕົວນີ້ຈະເປັນການຄູນສຳນວນເນາະ ແຕ່ວ່າເປັນລັກສະນະເລກສ່ວນ. ເທັກນິກການແກ້ເຮົາກໍແມ່ນ ເຮົາຈະເອົາເທິງຄູນເທິງເນາະ ລຸ່ມຄູນລຸ່ມ ເປັນຄູນເບິດເນາະ. ອັນນີ້ຄືເທັກນິກຂອງເຮົາເນາະ. ເຮົາຈະປະຕິບັດຕາມຫຼັກການເລີຍເນາະ. 2x ບວກ 3 ເປັນເດີເນາະ ບວກ 3 ຄູນກັບ x ຄູນກັບ 3 x ກຳລັງ 2 ຄູນກັບ 2x ບວກ 3 ຄູນກັບ x. ຖ້າເປັນສອງໂຕແມ່ນເຮົາຈະຕ້ອງໃສ່ວົງເລັບເດີເນາະ. ຫຼັງຈາກນັ້ນເຮົາຈະຮອນກັນເລີຍ 2x ບວກ 3 ໝົດໄປ ບວກ 3 ໝົດໄປ x ໝົດໄປ. ສ່ວນທີ່ເຫຼືອກໍຈະເປັນ 3 ສ່ວນກັບ x ກຳລັງ 2 ຖືວ່າເບິດແລ້ວສ່ຳນີ້ເນາະ. ຂໍ້ທີ 11 ໄປຕໍ່ຂໍ້ທີ 12. ຂໍ້ທີ 12 ນີ້ ມີຄຳຖາມວ່າ 3y ລົບ 5 ຄູນກັບ y ສ່ວນກັບ y ເນາະ ຄູນກັບ y ກຳລັງ 2 ກຳລັງ 3 ເນາະ ກຳລັງ 3 ສ່ວນກັບ 3y ລົບກັບ 5. ຕົວນີ້ນີ້ເຮົາຈະ ມັນເປັນການຄູນຄືເກົ່າເນາະ. ຖືວ່າມັນເປັນການຄູນເຄິ່ງ ການຄູນເລກສ່ວນຄືເກົ່າເນາະ. ເຮົາຈະນຳໃຊ້ເທິງຄູນເທິງເລີຍເນາະ ເທິງຄູນເທິງ ລຸ່ມຄູນລຸ່ມເລີຍ. ຫຼັງຈາກນັ້ນຕົວນີ້ເຮົາຈະເຮັດແບບວິທີລັດເນາະ ເພື່ອໃຫ້ມັນໄວເນາະ. ເຮົາຈະຮອນເລີຍເນາະ 3y ລົບ 5 ສ່ວນ 3y ລົບ 5 ລົບໄປ. ສ່ວນທີ່ເຫຼືອຄຳຕອບຕົວນີ້ກໍຄື y ຕົວນີ້ເຮົາຈະແຍກເປັນ y ຄູນກັບ y ກຳລັງ 2 ສ່ວນກັບ y ຫຼັງຈາກນັ້ນເຮົາຈະຮອນຂຶ້ນໄປເນາະ ເຮົາຈະ y ລົບໄປ ຄຳຕອບຕົວນີ້ກໍຄື y ກຳລັງ 2 ເນາະ. ຕໍ່ໄປຈະເປັນຂໍ້ທີ 13. ຂໍ້ທີ 13 ມີຄຳວ່າ 8x ລົບ 12 ສ່ວນກັບ x ບວກ 1 ຄູນກັບ x ບວກ 1 ສ່ວນກັບ 2x ລົບ 3 ເທົ່າກັບ ຕົວນີ້ເຮົາກໍຈະແກ້ໄດ້ເລີຍເນາະ ຄື 12 ຕົວນີ້ເລີຍ ນຳໃຊ້ການຄູນເລີຍເນາະ. ຕົວນີ້ 8x ລົບ 12 ນີ້ຄູນໄດ້ແຍກອອກເປັນສອງຄູນ ກໍຄືວ່າ 8x ກ່ອນເນາະ ລົບ 12 ຄູນກັບ x ລົບ 1 ບວກ 1 ເນາະ x ບວກ 1 ເດີ ສ່ວນກັບ x ບວກ 1 ຄູນກັບ 2x ລົບ 3 ລົບ 1 ເດີ ເທົ່າກັບ 8x ຄູນແຍກມາເປັນຢູ່ 8 ໄດ້ມາຈາກ 4 ຄູນ 2 12 ໄດ້ມາຈາກ 4 ຄູນ 3 ສະແດງວ່າແປດກໍມັນຈະແຍກສີ່ອອກມາ ມັນເຫຼືອສອງ ສອງສີ່ເປັນແປດເນາະ ບວກກັບສີ່ຄູນສາມ ສາມສີ່ 12. ຕົວນີ້ເຮົາສາມາດ ເຮົາເຫັນວ່າມັນສາມາດຮອດຕົວໃດ ເຮົາຮອດຕົວນັ້ນ. ຕົວນີ້ຍັງເຫຼືອຢູ່ ສອງ x ລົບສາມ ເຮົາເຫັນວ່າສາມາດຮອດຕົວໃດ ເຮົາຮອດຕົວໄປເນາະ ເພາະຕົວນີ້ຈະອອກຢູ່ສີ່ເນາະ. ຕໍ່ໄປຈະເປັນຂໍ້ທີ 14. ຂໍ້ທີ 14 ເນາະ ມີຄຳຖາມວ່າ 12 x ບວກກັບ 15 ສ່ວນກັບ x ບວກໜຶ່ງ ຄູນກັບ ສາມ x ບວກສາມ ສ່ວນກັບ ສີ່ x ບວກຫ້າ. ນ້ອງໆເຮົາຕ້ອງພະຍາຍາມແກ້ບົດຝຶກຫັດທຸກຂໍ້ນະ ເພື່ອຊິເຮັດໃຫ້ເຮົາມີຄວາມໝັ້ນໃຈໃນການແກ້. ຂໍ້ນີ້ແມ່ນເຮົາຈະຕ້ອງນຳໃຊ້ການຄູນເລກສ່ວນຄືເກົ່າເນາະ ເທິງຄູນເທິງ ລຸ່ມຄູນລຸ່ມເລີຍຄືກັນເນາະ. ຕົວນີ້ 12 x ບວກກັບ 15 ນີ້ ຄູຈະແຍກອອກເປັນຄູນ ເພາະວ່າ 12 ນັ້ນມາຈາກ ໄດ້ມາຈາກສາມຄູນສີ່ ສາມຄູນສີ່ 15 ນັ້ນມາຈາກສາມຄູນຫ້າ ຕົວນີ້ຄູຈະແຍກສາມອອກມາ ເປັນສີ່ ສາມສີ່ 12 ອອກ 12 ບວກກັບຫ້າ ສາມຫ້າ 15 ແລ້ວຄູນກັບ ຕົວນີ້ເປັນສາມເນາະ ມີສາມ ຕົວນີ້ກໍມີສາມ ຕົວນີ້ກໍມີສາມ ສະແດງວ່າສາມຕົວນີ້ຄູນໜຶ່ງເນາະ. ເອົາສາມອອກໄປສອງຄູນເນາະ ເຫຼືອຢູ່ x ບວກໜຶ່ງເນາະ ສາມຄູນໜຶ່ງສາມ ສາມຄູນໜຶ່ງສາມ ສ່ວນກັບ x ບວກໜຶ່ງ ຄູນກັບສີ່ x ບວກຫ້າ ເຮົາກໍສາມາດຮ້ອນຕໍ່ລົງໄປ ເຫັນບໍ່? ຂໍ້ນີ້ຍັງເຫຼືອຢູ່ ສາມຄູນສາມອອກເກົ້າເນາະ ຄຳຕອບຄືເກົ້າ. ຕໍ່ໄປຈະແກ້ຂໍ້ທີ 15. ຂໍ້ທີ 15 ມີຄຳຖາມວ່າ ສາມ x ກຳລັງສອງ x ກຳລັງສອງບວກສາມ x ບວກສອງ x ກຳລັງສອງບວກສາມ x ບວກ 12 ສ່ວນກັບ x ບວກໜຶ່ງເນາະ ແລ້ວກໍຄູນກັບ ມັນ x ບວກໜຶ່ງເນາະ ອະໄພເດີ ຕົວນີ້ເດີ ບໍ່ແມ່ນ x ບວກໜຶ່ງເນາະ x ບວກສອງ ຄູນກັບໜຶ່ງ ສ່ວນກັບ x ກຳລັງສອງບວກສີ່ x ບວກສາມ ເທົ່າກັບ ຕົວນີ້ກໍແມ່ນການຄູນເລກສ່ວນຄືເກົ່າເນາະ ແຕ່ວ່າພາກສ່ວນທີ່ມັນກ່ຽວຂ້ອງຕົວນີ້ເນາະ ຄືພາກສ່ວນນີ້ ເຮົາສາມາດແຍກອອກເປັນສະກຸນໄດ້ ແລະ ກັບພາກສ່ວນນີ້ຄືກັນເນາະ ຍັງສາມາດແຍກອອກເປັນສະກຸນໄດ້ຄືກັນ. ເອົາ ເຮົາໄປແກ້ນຳກັນເລີຍເນາະ. ຕົວນີ້ກໍແມ່ນພາກສ່ວນທີ່ຂີດອອກໂດຍທີ່ໜຶ່ງ ເຮົາສາມາດແຍກອອກເປັນສະກຸນໄດ້ ກໍຄືວ່າ x ບວກ 12 12 ໄດ້ມາຈາກ ໄດ້ບໍ່ເນາະ 12 ເນາະ. ເອົາ ຖືວ່າຂຽນຜິດເດີ ອະໄພເດີ 12 ເດີ ນີ້ແມ່ນເລກສອງເນາະ ເລກສອງ ຂໍອະໄພເດີ ບວກສອງເນາະ. ເຮົາຈະສາມາດແຍກໄດ້ ຄືວ່າ x ບວກໜຶ່ງ ຄູນກັບ x ບວກສອງເນາະ ສ່ວນກັບຕົວນີ້ຄູນໜຶ່ງ ໜຶ່ງຕົວນີ້ເນາະ x ບວກສອງ ຄູນກັບພາກສ່ວນນີ້ສາມາດແຍກເປັນສະກຸນໄດ້ ຄືວ່າ x ບວກ 3 ຄູນ x ບວກ 1 ນະ ຄື ນອກຈາກນັ້ນເຮົາຈະສາມາດທຳກໍໄດ້ວ່າ ຄືວ່າ x ບວກ 1 ເບິດໄປ x ບວກ 2 ເບິດໄປ ຍັງເຫຼືອລົບ 1 ກັບຕົວນີ້ເນາະ ກັບ x ບວກ 3 ຈົບໄປຢູ່ເນາະ. ຕໍ່ໄປເຮົາຈະແກ້ຂໍ້ທີ 16 16 ນຳກັນ 16 ຂໍ້ທີ 16 ມີຄົນຖາມວ່າ y ກຳລັງ 2 y ກຳລັງ 2 ບວກ 3y ລົບ 4 ສ່ວນກັບ y ບວກ 4 ຄູນກັບ 2 ສ່ວນ y ລົບ 1 ເຮົາສາມາດແຍກອອກເປັນສະກຸນໄດ້ເນາະ ພາສາ ແຍກໄດ້ ແຍກໄດ້ຢູ່ y ລົບ 1 ຄູນ y ບວກ 4 ເນາະ ຄູນກັບ 2 2 ແມ່ນ 2 ຕົວນີ້ເນາະ y ບວກ 4 ຄູນກັບ y ລົບ 1 ເຮົາສາມາດປ້ອນຕົວລົງໄປ y ລົບ 1 ໄປ y ບວກ 4 ໄປ ຂໍ້ນີ້ຈະອອກໝົດເລີຍເນາະ. ຕໍ່ໄປຈະແມ່ນຂໍ້ທີ 17 ຂໍ້ທີ 17 ມີຄຳຖາມວ່າ t ລົບ 2 ສ່ວນກັບ s ກຳລັງ 2 ຄູນກັບ s ສ່ວນກັບ 2 ລົບ t. ຂໍ້ຕົວນີ້ກໍແມ່ນການຄູນເລກສ່ວນຄືເກົ່າເນາະ. ຕົວນີ້ບໍ່ຍາກເລີຍເນາະ ຕົວນີ້ກໍໄດ້ ຕົວນີ້ອາຈານຂຽນຄຸມເຄືອກັນໜ້ອຍໜຶ່ງເນາະ. t ລົບ 2 ເດີ 2 ລົບ t ເນາະ. ຕົວນີ້ຄູຈະຂຽນຢູ່ t ລົບ 2 ຄູນກັບ s ສ່ວນກັບ s ຄູນປ່ຽນ s ກຳລັງ 2 ຄູນປ່ຽນເປັນ s ຄູນ s ຄູນກັບ ຕົວນີ້ຄູຈະໃສ່ ຄູຂຽນຈັ່ງຊີ້ກ່ອນເນາະ ເພື່ອມັນຈະງ່າຍໃນການຮຽນເນາະ. ລົບ 2t ລົບ 2 ລົບກັບ ແມ່ນເນາະ ລົບກັບ t ລົບ 2 ຄູນກັບ s ຄູນ s ຄູນເດີ ຈະຫາຈະຮອດໄປບໍ່ໄປນະ s ກັບ s ໄປ t ກັບ t ໄປ ຍັງເຫຼືອຢູ່ລົບ 1 ສ່ວນ s ຈົບລະ. ຕໍ່ໄປຈະເປັນຂໍ້ທີ 18 ຂໍ້ທີ 18 ມີຄຳຖາມວ່າ w ລົບກັບ v ສ່ວນກັບ w ຄູນກັບ w ກຳລັງ 5 ກະ v ລົບ w ເອົາຕົວນີ້ເປັນ w ເນາະ ຕົວປ່ຽນເປັນ w ກໍບໍ່ຕ້ອງມີບັນຫາເນາະ ຄືກັນກັບ x ກັບ y ກັບ t ນັ້ນແຫຼະ ຄືກັນເນາະ. ຕົວນີ້ກໍແມ່ນ w ລົບ v ເນາະ ສ່ວນກັບ w ຄູນກັບ w ກຳລັງ 5 ຄູນເປັນ w ຄູນ w ກຳລັງ 4 ເນາະ ສ່ວນກັບຕົວນີ້ ຄູຈະປ່ຽນເປັນລົບ w ລົບ v ເນາະ ເພື່ອໃຫ້ມັນສາມາດຮອນກັນໄດ້ ເປີດໄປ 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 ຂໍ້ນີ້ຍັງເຫຼືອຢູ່ລົບ w ກຳລັງ 4 ເນາະ ເປີດໄປແລ້ວ. ຕໍ່ໄປຈະເປັນຂໍ້ທີ 19 ຄຳຖາມວ່າ y ສ່ວນກັບ 3x ລົບ y ຄູນກັບ y ລົບ 3x ສ່ວນກັບ x ເນາະ. ຕົວນີ້ກໍຄືກັນເນາະ ໜ້າຈະບໍ່ຍາກປານໃດ. ພຽງແຕ່ຕົວປ່ຽນຂອງມັນຕົງນີ້ເນາະ ກໍຄືວ່າພາກສ່ວນນີ້ກັບພາກສ່ວນນີ້ຕ້ອງໃຫ້ມັນຄືກັນເສຍກ່ອນເນາະ. ເປັນຕົວປ່ຽນເລີຍ y ສ່ວນກັບ 3x ລົບ y ມັນຈະເປັນຕົວນີ້ເນາະ ຄູນກັບລົບກັບ 3x ລົບ y. ສ່ວນກັບ x ຫຼັງຈາກນັ້ນເຮົາຈະຮ່ອນຕົວລົງໄປ ຕົວນີ້ຍັງເຫຼືອຢູ່ລົບ y ສ່ວນ x ຄືຄຳຕອບສຸດທ້າຍເນາະ. ຕໍ່ໄປຈະເປັນຂໍ້ທີ 20 ຂໍ້ທີ 20 ເນາະ ຂໍ້ທີ 20 ຂໍ້ທີ 20 ມີຄຳຖາມວ່າ ເອົາ ຕໍ່ໄປຈະເປັນຂໍ້ທີ 20 ເນາະ. ຂໍ້ທີ 20 ຈະມີຄຳຖາມວ່າ a ສ່ວນກັບ 2cx ລົບກັບ 4y ຄູນກັບ by ລົບກັບ 2bx ສ່ວນກັບ ab ເນາະ. ຕົວນີ້ເຮົາກໍສາມາດແກ້ໄດ້ເນາະ ຄືກັນ ຄືວ່າເທິງຄູນເທິງ ລຸ່ມຄູນລຸ່ມຄືກັນເນາະ, ແຕ່ວ່າຕົວນີ້ເຮົາຈະບໍ່ຄູນກັນເນາະ ເພາະວ່າຄັນຖາມເຮົາຄູນ ມັນຈະເຮັດໃຫ້ເຮົາລຳບາກໃນການແກ້ ເຮັດໃຫ້ເຮົາສັບສົນເນາະ. ຕົວນີ້ເຮົາຈະຮ່ອນໄປເລີຍເນາະ. ການຄູນສາມາດຮ່ອນໄດ້ a ກັບ a ໄປ a ນີ້ຄູນໜຶ່ງເດີ. ຕໍ່ໄປຈະເປັນຕົວນີ້ ສຳລັບຂອງສ່ວນນີ້ເນາະ ມີ b ມີ b ດຽວນີ້ອາຈານຈະຈັບ b ອອກໄປຈາກຄູນ ຄືວ່າຂອງສ່ວນທີ່ເຫຼືອແມ່ນ y ລົບກັບ 2x ສ່ວນກັບສ່ວນນີ້ກໍຄືວ່າມີ c ມີ c ຕໍ່ໄປຄືຈະເອົາ c ອອກໄປຈາກຄູນເນາະ c ສ່ວນກັບ ຄູນກັບ 2x ລົບກັບ 2x ເນາະ 2x ລົບກັບ y ຄູນກັບຕົວໜຶ່ງ ຄູນກັບຕົວ b. ເຮົາຈະສາມາດຮ່ອນກັນໄດ້ b ກັບ b ໄປ. ຕອນນີ້ຄູຈະຄູນລົບເຂົ້າ ເພື່ອໃຫ້ມັນຄືກັນກັບຕົວນີ້ ຈະເປັນລົບ 2x ລົບກັບ y ມັນຈະອອກຄືເກົ່າເນາະ. ລົບຄູນລົບເປັນບວກ ເປັນ c ສ່ວນກັບ 2x ລົບ y ຮ່ອນເບິດໄປ. ຕົວນີ້ທາງເທິງເຫຼືອໜຶ່ງເດີ ລົບໜຶ່ງສ່ວນກັບ c ຄຳຕອບຄືຕົວນີ້ເນາະ. ຕໍ່ໄປຂໍ້ທີ 21 ຂໍ້ທີ 21 ມີຄຳຖາມວ່າ t ກຳລັງສອງລົບກັບ 3t ບວກ 2 ສ່ວນກັບ t ກຳລັງສອງບວກ t ລົບ 2 ຄູນກັບ t ກຳລັງສອງບວກ 5t ບວກກັບ 6 ສ່ວນກັບ t ກຳລັງສອງບວກກັບ t ລົບກັບ 6. ຕົວນີ້ ຖ້ານ້ອງໆເຮົາເຫັນແບບນີ້ ຢ່າລືມວ່າແຍກແຕ່ລະສ່ວນອອກເປັນສ່ວນຄູນເດີ ແຍກແຕ່ລະສ່ວນເນາະ. ຕົວນີ້ເຮົາສາມາດແຍກໄດ້ ໄປເປັນແບບນີ້ເນາະ. ສ່ວນນີ້ກໍຄືວ່າມັນແຍກໄດ້ t t ເປັນສີໃໝ່ເນາະ t ລົບ 2 ຄູນກັບ t ລົບໜຶ່ງ ຄູນກັບ ສ່ວນນີ້ W T ບວກກັບ 3 T ບວກກັບ 2 ສ່ວນກັບ ເອົາສ່ວນນີ້ຈະເປັນ T ບວກ 2 ຄູນກັບ T ລົບ 1 ຄູນກັບ ພາກສ່ວນນີ້ກໍຍັງເຫຼືອຢູ່ T ບວກ 3 ຄູນກັບ T ລົບ 2 ຫຼັງຈາກນັ້ນເຮົາຈະສາມາດຮ່ອນໄດ້ເນາະ ຮ່ອນແຕ່ລະພາກສ່ວນໄດ້ ຄື T ລົບ 1 ເບິດໄປ T ບວກ 2 ເບິດໄປ T ບວກ 3 ເບິດໄປ T ລົບ 2 ເບິດໄປ. ຂໍ້ນີ້ສະຫຼຸບແລ້ວອອກຢູ່ເລກ 1 ເດີ ບໍ່ແມ່ນເລກ 0 ເດີ. ຕໍ່ໄປຈະເປັນຂໍ້ທີ 22 22 22 ນຳກັນເນາະ 2 ກໍຄື S ກຳລັງ 2 ບວກກັບ 3S ລົບກັບ 10 ສ່ວນກັບ S ກຳລັງ 2 ລົບກັບ 3S ລົບ 10 ຄູນກັບ S ກຳລັງ 2 ລົບ 2S ລົບ 8. S ກຳລັງ 2 ບວກ 2S ບວກ ລົບ 8. ຖ້ານ້ອງໆເຮົາເຫັນແບບນີ້ ກໍຢ່າລືມແຍກອອກເປັນເສັ້ນຄູນເນາະ ດຽວນີ້ S ເປັນຕົວປ່ຽນເນາະ. ແຕ່ລະພາກສ່ວນ ອາຈານຈະແຍກໃຫ້ເດີ. ພາກສ່ວນນີ້ຈະຍັງເຫຼືອຢູ່ ຈະເປັນຢູ່ S ບວກກັບ ຕົວນີ້ຈະເປັນ 10 ແລ້ວມັນຈາກ 5 ບວກ 2 5 ຄູນ 2 ເນາະ S ລົບ 2 ລົບແທ້ ສ່ວນນີ້ມັນມາຈາກ S ບວກກັບ 8 ແລ້ວມາຈາກ 4 ຄູນ 2 ລົບ 4 ລົບ 4 ເນາະ S ລົບ S ບວກ 4 ລົບ 2 ບໍ່ແມ່ນເນາະ ລົບ 4 S ບວກ 2. ພາກສ່ວນນີ້ມາຈາກຕົວນີ້ເນາະ ໄດ້ມາຈາກ S ລົບກັບ 10 ໄດ້ມາຈາກ 5 5 ຄູນ 2 S ບວກ 2 ພາກສ່ວນນີ້ໄດ້ມາຈາກ S ບວກ 4 S ລົບ 2. ຕໍ່ໄປເຮົາຈະຮ່ອນກັນ S ບວກ 5 ມີບໍ່? ບໍ່ຮູ້ ມີແຕ່ S ລົບ 5 S ບວກ 2 ໝົດໄປ S ລົບ 2 ໝົດໄປ. ຕໍ່ໄປ ພາກສ່ວນທີ່ເຫຼືອບັດ ພາກສ່ວນທີ່ເຫຼືອກໍຄືເທົ່າກັບ S ບວກ 5 ຄູນກັບ S ລົບ 4 ສ່ວນກັບ S ລົບ 5 S ລົບ ບວກ 4 ລົບມາກ່ອນເນາະ. ຕໍ່ໄປຈະເປັນຂໍ້ທີ 23 23 ເນາະ. ຈະໄປໜ້າແຈ້ງໃໝ່ກ່ອນເນາະ 23. 23 ແມ່ນ 4A ກຳລັງສອງ ບວກກັບ 4A ລົບ 8 ສ່ວນກັບ A ກຳລັງສອງ ບວກ 4A ລົບ 21 ຄູນກັບ A ກຳລັງສອງ ບວກ 2A ລົບ 15 4A ກຳລັງສອງ ບວກກັບ 8A ລົບ 12 ເນາະ. ແບບນີ້ກໍແຍກໃສ່ຄືກັນເນາະ ເນາະ. ຂຽນໜ້າເລີຍເນາະ. ພາກສ່ວນນີ້ໄດ້ມາຈາກ 4A ກຳລັງສອງ ບວກກັບ 4A ລົບ 8 ເນາະ. ເອີ້ນຄ່ອນຂ້າງຊິຍາກໜ້ອຍໜຶ່ງເນາະ, ແຕ່ວ່າຕົວນີ້ເຮົາສາມາດແຍກໄດ້ວ່າ ເພາະວ່າ 4 ໄດ້ມາຈາກ 2 ຄູນ 2, 8 ໄດ້ມາຈາກ 4 ຄູນ 2 ເນາະ. ທີນີ້ຄູຈະແຍກ 4 ອອກເປັນຄູນເນາະ, ຍັງເຫຼືອຢູ່ 4A ກຳລັງສອງ ບວກກັບ A ເນາະ. ບວກກັບ A ເດີ ລົບກັບ 2 ແລ້ວກໍພາກສ່ວນນີ້ໄດ້ມາຈາກພາກສ່ວນນີ້ແມ່ນສາມາດແຍກເປັນສ່ວນຄູນໄດ້ເນາະ, ຄືວ່າ A ບວກກັບ 5 ຄູນກັບ A ລົບ 3. ຕົວນີ້ເປັນຕົວນີ້ເດ້ 21 ເນາະ, ແຍກໄດ້ຄືກັນເນາະ, ໄດ້ມາຈາກ A ບວກ 7 ຄູນກັບ A ລົບ 3 ແລ້ວກະຕົວນີ້ກໍແມ່ນແຍກ 4 ອອກເປັນສ່ວນຄູນຄືກັນເນາະ, ຈະໄດ້ຢູ່ A ກຳລັງສອງ ບວກກັບ 2A ລົບກັບ 3 ຄູນກັບ 4. ນີ້ເຮົາຈະສາມາດຮອດໄດ້ບັດ 4 ກັບ 4 ຫຼຸດໄປເນາະ, A ລົບ 3 ຫຼຸດໄປ. ຕົວໃດຮອດໄດ້ເຮົາຮອດໄປເລີຍ, ເຮົາຈະເຮັດໃຫ້ເລກເຮົາແກ້ງ່າຍຂຶ້ນ. ແລ້ວຕໍ່ໄປເຮົາຈະມາແຍກສ່ວນຄູນເນາະ, ແຕ່ລະຕົວ ແຕ່ລະຕົວ. ຕົວນີ້ແຍກໄດ້ ເຫຼືອຢູ່ A ບວກ 2 ຄູນ A ລົບ 1 A ບວກ 5 ສ່ວນກັບຕົວນີ້ A ບວກ 7 ຕົວນີ້ແຍກໄດ້ຢູ່ A ບວກ 3 ຄູນກັບ A ລົບ 1. ຕໍ່ໄປເຮົາຈະຮອດເລີຍ, ເຮົາຈະຮອດໄດ້ເນາະ, A ລົບ 1 ລົບໄປ ໃສ່ສິ່ງນີ້ເນາະ ໄປເນາະ. ຕໍ່ໄປ ສະແດງວ່າຂໍ້ນີ້ຈະຍັງເຫຼືອຢູ່ A ບວກ 2 ຄູນກັບ A ບວກ 5 ສ່ວນກັບ A ບວກ 7 ຄູນ A ບວກ 3 ເນາະ. ຈົບຂໍ້ນີ້ ແລະ ຂໍ້ທີ 24 ກໍຄືຂໍ້ສຸດທ້າຍເນາະ, ຂໍ້ທີ 24 ສຳລັບຂໍ້ຕົວນີ້ເນາະ, ຂໍ້ທີ 1 ແມ່ນເປັນຂໍ້ສຸດທ້າຍແລ້ວ ຂໍ້ທີ 24. ຂໍ້ທີ 4 ມີຄຳຖາມວ່າ 3C ກຳລັງສອງ ບວກກັບ 6C ບວກກັບ 3 ສ່ວນກັບ 2C ກຳລັງສອງ ລົບ 10C ບວກ 12 ຄູນກັບ 2C ກຳລັງສອງ ລົບ 12C ບວກ 18 3C ກຳລັງສອງ ບວກ 9C ບວກ 6. ອ້າວ ເຫັນແບບນີ້ ນ້ອງໆເຮົາຢ່າລືມນຶກເຖິງແຍກອອກເປັນສ່ວນຄູນແຕ່ລະໂຕເນາະ. ຕົວນີ້ແມ່ນສາມາດແຍກ 3 ໄດ້ 3C ກຳລັງສອງ 6C ແຕ່ລະໂຕແມ່ນຄູນດ້ວຍ 3 ຄືຍັງເຫຼືອ 3 ຄູນກັບ C ກຳລັງສອງ ບວກກັບ 2C 236 ເນາະ ບວກກັບນັ້ນເອງ. ຕົວນີ້ເດ ຕົວນີ້ກໍເໝືອນກັນ ຍັງເຫຼືອຢູ່ C ກຳລັງສອງ ລົບກັບ 6C ບວກກັບ 9 2 9 18 ຫານ 12. ຕົວນີ້ເດ ຕົວນີ້ເອົາ 2 ອອກມາ C ກຳລັງສອງ ລົບກັບ 5C ບວກກັບ 6 ຄູນກັບ C ກຳລັງສອງ ບວກກັບ 3C ບວກກັບ 2 ຄູນກັບ 3 ເນາະ. ຕໍ່ໄປເຮົາຈະຮ່ອນເລີຍ 3 ເບິດໄປ 2 ເບິດໄປ. ຕໍ່ໄປຕົວນີ້ຄືສ່ວນຄູນບັດ ຕົວນີ້ສາມາດຫຍັງໄດ້ ຄືວ່າ ເອົາກັບກ່ອນເນາະ x ເອົາ x ເນາະ C ເນາະ C ບວກ 1 ຄູນກັບ C ບວກ 1 ແລ້ວກະລົບ 3 ເນາະ C ລົບ 3 ຄູນ C ລົບ 3 ສ່ວນກັບ ຕົວນີ້ເດ ຕົວນີ້ຄືກັນເນາະ C ລົບ 3 ຄູນ C ລົບ 2. ຕົວນີ້ສາມາດຫຍັງໄດ້ຢູ່ C ລົບ C ບວກ 1 ຄູນ C ບວກ 2. ຕໍ່ໄປເຮົາຈະຮ່ອນເລີຍເນາະ ເຮົາຈະຮ່ອນໄດ້ C ບວກ 1 ເບິດໄປ C ລົບ 3 ເບິດໄປ ເຫຼືອຕົວໃດຍັງເຫຼືອ ພາກສ່ວນທີ່ເຫຼືອຄື C ບວກ 1 C ລົບ 3 ສ່ວນກັບ C ລົບ 2 C ບວກ 2. ຈົບໄປເນາະ ຈົບໄປແລ້ວເນາະ. ເອົາ ຕໍ່ໄປກະຄລິບເຮົາຊິຍາວເນາະ ອາຈານກະຝາກຄລິບໄວ້ສ່ຳນີ້ກ່ອນເນາະ. ພົບກັນໃໝ່ຄລິບໜ້າເນາະ. ຄລິບນີ້ຢ່າລືມກົດໄລກົດແຊ ກົດຕິດຕາມໃຫ້ຊ່ອງຈານຕວນສອນຄະນິດສາດເດີເນາະ. ເອົາ ຂໍຂອບໃຈເນາະ.